ການຜະລິດກະສິກຳຂອງເມືອງປາກງື່ມແມ່ນມີຜົນສຳເລັດຫຼາຍດ້ານ, ເຊິ່ງສາມາດປູກພືດຜັກໄດ້ລື່ນແຜນການ, ເດັ່ນກວ່າໝູ່ແມ່ນປູກຜັກອິນຊີບ້ານທ່າຊ້າງ ແລະ ປູກເຫັດບ້ານນາບົງ, ພ້ອມທັງການປູກໝາກເຜັດຢູ່ເຂດບ້ານເວີນແຄນອີກດ້ວຍ. ທ່ານ ຂັນຄຳ ແສງດາວົງ ຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງປາກງື່ມ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດວ່າ, 6 ເດືອນຕົ້ນປີຜ່ານມາ, ຫ້ອງການພວກເຮົາໄດ້ເອົາໃຈໃສ່ຊຸກຍູ້ສົ່ງເສີມໃນການຈັດຕັ້ງປະຕິບັດວຽກງານ, ເຮັດໃຫ້ມີຜົນສຳເລັດຫຼາຍດ້ານ, ໂດຍສະເພາະການຜະລິດລະດູແລ້ງ. ໃນນັ້ນ, ວຽກປູກຝັງ, ການຜະລິດເຂົ້ານາແຊງປະຕິບັດໄດ້ 1,640 ເຮັກຕາ, ຈາກເນື້ອທີ່ແຜນການ 1,665 ເຮັກຕາ, ໄດ້ຮັບຜົນຜະລິດ 7,871 ໂຕນ. ປູກພືດຜັກໄດ້ລື່ນແຜນຈາກ 380 ເຮັກຕາ, ປະຕິບັດໄດ້ 641 ເຮັກຕາ. ເດັ່ນກວ່າໝູ່ແມ່ນປູກຜັກອິນຊີບ້ານທ່າຊ້າງ, ປູກເຫັດບ້ານນາບົງ ແລະ ປູກໝາກເຜັດບ້ານເວີນແຄນ. ນອກນັ້ນ, ຍັງປູກພືດອຸດສາຫະກຳ, ພືດທາດແປ້ງ, ພືດຕະກູນຖົ່ວ, ໄມ້ກິນໝາກ. ພ້ອມດຽວກັນນັ້ນ, ຍັງໄດ້ຊຸກຍູ້ ແລະ ສ້າງຄວາມເຂັ້ມແຂງໃຫ້ແກ່ກຸ່ມການຜະລິດ ດ້ວຍການຝຶກອົບຮົມໃຫ້ຄວາມຮູ້ທາງດ້ານເຕັກນິກກົນຈັກ ແລະ ປັດໄຈການຜະລິດ, ລວມທັງສົ່ງເສີມການປູກຕົ້ນໄມ້ບົວລະບັດຮັກສາໃຫ້ຍືນຍົງ. ນອກນີ້, ຍັງມີສ່ວນຮ່ວມໃນການປ້ອງກັນ ແລະ ສະກັດກັ້ນໄຟໄໝ້ລາມປ່າ, ເຮັດໃຫ້ສາມາດດັບມອດໄຟໄໝ້ໄດ້ຫຼາຍຈຸດ ແລະ ເຮັດໃຫ້ບັນຫາດັ່ງກ່າວຫຼຸດໜ້ອຍຖອຍລົງ. ການຜະລິດເຂົ້ານາແຊງມີເນື້ອທີ່ແຜນການທັງໝົດ 1,655 ເຮັກຕາ, ປະຕິບັດໄດ້ 1,640 ກວ່າເຮັກຕາ. ໃນນີ້ມີນາດຳທັງໝົດ 715 ເຮັກຕາ, ເປັນເຂົ້າຈ້າວ 90 ເຮັກຕາ ແລະ ດຳດ້ວຍກົນຈັກ 60 ເຮັກຕາ ແລະ ນາຫວ່ານ 870 ກວ່າເຮັກຕາ, ນາຫຍອດ 25 ເຮັກຕາ, ນາໂຍນ 30 ເຮັກຕາ, ສະມັດຕະພາບສະເລ່ຍ 4.85 ໂຕນຕໍ່ເຮັກຕາ. ຜົນຜະລິດລວມທັງໝົດໄດ້ 7,872 ໂຕນ. ປູກພືດຜັກເນື້ອທີ່ 380 ເຮັກຕາ, ປະຕິບັດໄດ້ 461 ກວ່າເຮັກຕາ, ທຽບໃສ່ແຜນການແມ່ນໄດ້ລື່ນຄາດໝາຍ 121.33 ເປີເຊັນ. ຜົນຜະລິດທັງໝົດ 5,316 ໂຕນ. ເດັ່ນກວ່າໝູ່ແມ່ນປູກພືດຜັກອິນຊີບ້ານທ່າຊ້າງ, ມີ 108 ຄອບຄົວ, ເນື້ອທີ່ 139.34 ເຮັກຕາ, ສົ່ງຜັກອອກຂາຍຕະຫຼາດໄດ້ 112 ໂຕນ, ເຊິ່ງສະເລ່ຍ 5 ໂຕນຕໍ່ອາທິດ. ປູກເຫັດ ພົ້ນເດັ່ນລະແມ່ນຢູ່ບ້ານນາບົງ ມີ 36 ຄອບຄົວ, ເນື້ອທີ່ 25 ເຮັກຕາ, ຜົນຜະລິດ 606 ໂຕນ. ພືດອຸດສາຫະກຳເປັນສິນຄ້າ ເນື້ອທີ່ແຜນການ 1,688 ເຮັກຕາ, ປະຕິບັດໄດ້ 1,758 ກວ່າເຮັກຕາ, ຜົນຜະລິດ 33,570 ໂຕນຕໍ່ປີ. ພືດທາດແປ້ງ ເຊັ່ນ ມັນຕົ້ນ ເນື້ອທີ່ລະແມ່ນ 1,500 ເຮັກຕາ, ເຜືອກມັນ 80 ເຮັກຕາ, ສາລີອາຫານສັດ 55 ເຮັກຕາ. ຜົນຜະລິດລວມໄດ້ທັງໝົດ 31,262 ໂຕນ. ພືດສະກຸນຖົ່ວ, ຖົ່ວດິນ 8 ເຮັກຕາ, ຖົ່ວເຫຼືອງ 5 ເຮັກຕາ, ຖົ່ວຂຽວ 25 ເຮັກຕາ, ຜົນຜະລິດໄດ້ທັງໝົດ 114 ໂຕນ. ໄມ້ກິນໝາກ, ໝາກກ້ວຍຫອມ, ເນື້ອທີ່ 1,333 ເຮັກຕາ, ມີ 11 ບ້ານ, ຜົນຜະລິດໄດ້ທັງໝົດ 10,000 ໂຕນ. ວຽກຊຸກຍູ້ ແລະ ສ້າງຄວາມເຂັ້ມແຂງໃຫ້ແກ່ກຸ່ມການຜະລິດ ໄດ້ປະສານຮ່ວມກັບໂຄງການຕ່າງໆ, ຝຶກອົບຮົມດ້ານເຕັກນິກປູກພືດ ແລະ ຊ່ວຍເຫຼືອດ້ານກົນຈັກກະສິກຳ ແລະ ປັດໄຈການຜະລິດໃຫ້ແກ່ກຸ່ມການຜະລິດ ເຊັ່ນ ໂຄງການຜະລິດທັນສະໄໝໂຄເປຍ ໄດ້ຝຶກອົບຮົມເຕັກນິກປູກເຂົ້າໃຫ້ແກ່ຊາວນາກຸ່ມສາມບ້ານ ຄືບ້ານບັກນາວ ແລະ ບ້ານບັກຮຽວ, ລວມຜູ້ເຂົ້າຮ່ວມທັງໝົດ 89 ຄົນ, ເປັນຍິງ 44 ຄົນ. ແຈກຢາຍປຸຍເຄມີໃຫ້ແກ່ຊາວ ນາບ້ານໝາກຮຽວ ຈຳນວນ 10,040 ໂຕນ, ບ້ານໝາກນາວ 490 ໂຕນ, ລວມທັງໝົດ 15,030 ໂຕນ. ວຽກງານລ້ຽງສັດ ແລະ ການປະມົງ ສາມາດຜະລິດສັດ ເປັນຕົ້ນແມ່ນລູກໝູໄດ້ທັງໝົດ 25,600 ໂຕ, ຜະລິດລູກນົກກະທາໄດ້ 105,000 ໂຕ, ໄດ້ປ້ອງກັນສັກຢາພະຍາດສັດທົ່ວເມືອງໄດ້ທັງໝົດ ເປັນງົວນີ້ແມ່ນ 10,785 ໂຕ ເທົ່າກັບ 50 ເປີເຊັນ, ຄວາຍ 4,154 ໂຕ ເທົ່າກັບ 57 ເປີເຊັນ, ໝູ 28,639 ໂຕ ເທົ່າກັບ 85 ເປີເຊັນ, ສັດປີກໄດ້ 56,664 ໂຕ ເທົ່າກັບ 53 ເປີເຊັນ. ກວດອະນາໄມຊີ້ນ ໂຮງງານຂ້າສັດ ງົວ 76 ໂຕ, ຄວາຍ 22 ໂຕ. ເຊິ່ງເງື່ອນໄຂອຳນວຍສະດວກໃຫ້ແກ່ການຜະລິດຂອງເມືອງປາກງື່ມ ສະພາບພົ້ນເດັ່ນ ແລະ ແມ່ນມີສະຖານີຈັກສູບນ້ຳ 11 ສະຖານີເນາະ. ຖືວ່າໃນປີນີ້ນາແຊງຫັ້ນບໍ່ໄດ້ໄປຕາມຄາດໝາຍຫັ້ນ, ກໍຖືວ່າມີໜຶ່ງສະຖານີທີ່ວ່າບໍ່ສາມາດດຳເນີນການຕອບສະໜອງນ້ຳໄດ້, ຈຶ່ງໃຫ້ຄາດໝາຍຫັ້ນຫຼຸດເນາະ. ສະນັ້ນ ຕໍ່ການວຽກງານຕ້ານແລ້ງຕ້ານຖ້ວມເນາະ ໃນລະດູຝົນນີ້ເນາະ ພວກເຮົາກໍໄດ້ມີການກະກຽມປະຕູນ້ຳທີ່ມັນມີບັນຫາພົ້ນເດັ່ນຢູ່ໃນໄລຍະປີຜ່ານມາ ຄືສາມປະຕູນ້ຳຫັ້ນ ຄືປະຕູນ້ຳຫ້ວຍໜອງຄັນ, ປະຕູນ້ຳຫ້ວຍກຸງ ແລ້ວກໍຫ້ວຍໂດນເນາະ. ມາຮອດປັດຈຸບັນນີ້ ທາງຫ້ອງການກະສິກຳເຮົາກໍໄດ້ສົມທົບກັບພະແນກກະສິກຳເນາະ ໄດ້ສ້ອມແປງ ກໍຖືວ່າສຳເລັດປະຕູນ້ຳຫ້ວຍດອກຄັນເນາະ ແລ້ວກະສ່ວນສອງປະຕູນ້ຳຄືຫ້ວຍໂດນ ຫ້ວຍກຸງນັ້ນ ພວກເຮົາຈະໄດ້ສົມທົບກັນສືບຕໍ່ ເພື່ອນຳເອົາຜາເຫຼັກປະຕູຫັ້ນໄປຈອດໄປແປງ ເພື່ອນຳມາຕິດຕັ້ງ ເພື່ອຮັບປະກັນຕ້ານຖ້ວມເນາະ. ທ່ານ ຂັນຄຳ ແສງດາວົງ ຍັງໄດ້ລາຍງານກ່ຽວກັບທິດທາງແຜນການ 6 ເດືອນທ້າຍປີ ລວມທັງການຊຸກຍູ້ສົ່ງເສີມການຜະລິດໃນລະດູຝົນວ່າ ທາງຫ້ອງການຈະໄດ້ສືບຕໍ່ເອົາໃຈໃສ່ ຈັດຕັ້ງປະຕິບັດວຽກງານໃຫ້ມີຜົນສຳເລັດຕາມແຜນທີ່ວາງໄວ້, ທັງຊຸກຍູ້ສົ່ງເສີມການຜະລິດໃຫ້ເປັນສິນຄ້າຫຼາຍຂຶ້ນກວ່າເກົ່າ, ລົງນຳພາໃນການປ້ອງກັນພະຍາດສັດ, ປ່ອຍປາ, ອະນາໄມລວງຄອງ, ຮັບປະກັນໃຫ້ວຽກຊົນລະປະທານສາມາດສະໜອງນ້ຳໃຫ້ຜູ້ຜະລິດໄດ້ຢ່າງພຽງພໍ. ກ່ຽວກັບແຜນຮັບປະກັນຜະລິດລະດູຝົນປະຈຳປີ 2025 ນີ້ເນາະ, ກ່ຽວກັບວຽກງານປູກເຂົ້ານາປີເນາະ, ເນື້ອທີ່ແຜນພວກເຮົາກຽມແມ່ນ 11,202 ເຮັກຕາ, ແຜນນຳໃຊ້ແນວພັນນີ້ຖືວ່າ 896,016 ໂຕນ, ຄາດຄະເນຜົນຜະລິດສະເລ່ຍ 44.79 ໂຕນຕໍ່ເຮັກຕາ. ຖືວ່າການຈັດຕັ້ງປະຕິບັດຕົວຈິງນີ້ ຖືວ່າມາຮອດປັດຈຸບັນນີ້ແມ່ນຕົກກ້າໄດ້ 577 ໂຕນ, ທຽບໃສ່ແຜນການແມ່ນ 64.38 ເປີເຊັນ. ໃນນັ້ນມີນາຫວ່ານ 6,290 ກວ່າເຮັກຕາ, ນາຢອດ 10 ເຮັກຕາ, ແຜນປູກພືດ 470 ເຮັກຕາ, ໃນນີ້ມີພືດຜັກອິນຊີ 139 ເຮັກຕາ, ພືດອຸດສາຫະກຳແຜນ 2,019 ເຮັກຕາ, ໃນນີ້ມີມັນຕົ້ນ 1,700 ເຮັກຕາ, ສາລີອາຫານສັດ 160 ເຮັກຕາ, ແຜນໄມ້ໃຫ້ໝາກ 4,000 ກວ່າເຮັກຕາ, ເນື້ອທີ່ປູກທີ່ຜ່ານມາລະແມ່ນ 1,134 ເຮັກຕາ. ວຽກງານລ້ຽງສັດ ແຜນນີ້ແມ່ນຈະໄດ້ລົງເກັບກຳສະຖິຕິລ້ຽງສັດ, ສະຖິຕິສັດທົ່ວເມືອງໃນ 6 ເດືອນທ້າຍປີ, ລົງເກັບກຳສະຖິຕິລ້ຽງສັດແບບເປັນຟາມ, ສັດໃຫຍ່ມີໝູ, ມີງົວຄວາຍ, ສ້າງຂະບວນການວັນປ່ອຍປາເນາະ, ແຜນນີ້ແມ່ນວັນທີ 13 ເດືອນ 7 ເນາະ, ເນື່ອງໃນວັນອະນຸລັກສັດນ້ຳຫັ້ນ, ເນາະ ພວກເຮົາກໍມີແຜນຈະໄດ້ປ່ອຍປາຫັ້ນ ຖືວ່າຈຳນວນ 50,000 ກວ່າໂຕເນາະ ແລະ ສະຖານທີ່ພວກເຮົາວາງແມ່ນຫັ້ນແມ່ນໜອງພູວຽງເນາະ ໜອງພູວຽງ ຖືວ່າເປັນແຫຼ່ງນ້ຳທີ່ອຸດົມສົມບູນ ໜອງໂຕນັ້ນເປັນໜອງທຳມະຊາດທີ່ບໍ່ບົກແຫ້ງຈັກເທື່ອເນາະ. ບາດນີ້ແຜນປ້ອງກັນສັດນີ້ເນາະ ຈະໄດ້ຈັດວິທີສັກຢາປ້ອງກັນສັດນີ້ເນາະ. ສະນັ້ນ ວຽກງານຊົນລະປະທານນີ້ແມ່ນພວກເຮົາກໍໄດ້ມີການກະກຽມໄວ້ແລ້ວເນາະ. ຖ້າກໍລະນີທີ່ວ່າຝົນບໍ່ຕົກຖືກຕ້ອງຕາມລະດູການເນາະ ພວກເຮົາກະກຽມໄວ້ແລ້ວ ພວກເຮົາຈະໄດ້ມີການເອົາໃຈໃສ່ລວງຄອງລະບາຍນ້ຳເນາະ ເອົາໃຈໃສ່ບົວລະບັດຮັກສາ 13 ສະຖານີທີ່ພວກເຮົາໄດ້ມີຢູ່ແລ້ວເນາະ ຈະໄດ້ບົວລະບັດໃຫ້ຮັບປະກັນໃຫ້ມັນຕອບສະໜອງນ້ຳໄດ້ ເກີດກໍລະນີມີໄພແຫ້ງແລ້ງເນາະ ຖືວ່າປະຊາຊົນຈະໄດ້ນຳໃຊ້ອັນນັ້ນໃຫ້ເປັນປົກກະຕິເນາະ.